ສະບາຍດີຕອນເຊົ້າ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ບ່າວນົງບໍ່ໄດ້ໄປໃສ ພໍ່ແມ່ພີ່ນ້ອງ ເຊິ່ງກໍເປັນວັນຈັນຂອງວັນທີ 22 ສາວສອງກໍໄດ້ຕັ້ງໃຈວ່າຊິມາເຮັດປະຕູຫ້ອງນ້ຳໃຫ້ມັນແລ້ວ ພໍ່ແມ່ພີ່ນ້ອງ ກ່ອນປີໃໝ່ນະ. ມື້ນີ້ກໍເລີຍຫຼານຊາຍເພິ່ນມາຊ່ອຍ ພໍ່ແມ່ພີ່ນ້ອງ ເພິ່ນມາຊ່ອຍກໍເລີຍໄຄແນ່ ເຮັດຜູ້ດຽວຢ້ານບໍ່ແລ້ວ ພໍ່ແມ່ພີ່ນ້ອງ ຮັບຊ່ອຍກັນ. ແມ່ນ ອັນນີ້ຄືຫຼັງຈາກທີ່ວ່າຊິໄປຊື້ອັນນັ້ນອີ່ຫຍັງເກາະ ສັງກະສີ ບ່າວນົງກໍເລີຍເອົາໂຕນີ້ແທນ ພໍ່ແມ່ພີ່ນ້ອງ. ສັງກະສີນີ້ຄວາມກວ້າງມັນນ້ອຍ 67 ເພາະວ່າຕອນນັ້ນບ່າວນົງໄປເຮັດໃຫ້ ເຮັດປະຕູໃຫ້ເອື້ອຍນວນ ມັນກໍເລີຍແບບວ່າແທກ 70-80 ນີ້ແຫຼະ ສັງກະສີມັນນ້ອຍ ມັນກວ້າງນ້ອຍໂພດ. ເຮົາກໍເລີຍເອົາໂຕນີ້ 70 ປະຕູບ່າວນົງກໍ 70 ພໍດີ ພໍດີກັບປະຕູເລີຍ ພໍ່ແມ່ພີ່ນ້ອງ. ກໍເລີຍວ່າ ໂອເຄ ເອົາໂຕນີ້ດີກວ່າ ຢ່າງໜ້ອຍກະມັນບໍ່ໄດ້ແພງປານໃດ ຄັນມັນຜຸມັນພັງກະຊື້ໃໝ່ ພໍ່ແມ່ພີ່ນ້ອງນະ. ມັນບໍ່ໄດ້ແພງສ່ຳກັບສັງກະສີ ສັງກະສີມັນແພງ ແຕ່ມັນກະນານຢູ່ ແຕ່ວ່າອັນນີ້ກະນານຄືກັນ ເພາະວ່າມັນບໍ່ຄ່ອຍໄດ້ໃຊ້ຫຍັງ ບໍ່ໄດ້ອາບນ້ຳຢູ່ໃນ ພໍ່ແມ່ພີ່ນ້ອງ ຈະໄດ້ອາບນ້ຳຂ້າງນອກ ເພາະວ່າຊິໄດ້ຫົດຕົ້ນໄມ້ໄປໃນໂຕເລີຍ ຫົດສວນໄປໃນໂຕ. ຄັນອາບຢູ່ນີ້ ຢ້ານນ້ຳມັນໄຫຼຖິ້ມຊື່ໆ ພໍ່ແມ່ພີ່ນ້ອງ. ຄວາມຕັ້ງໃຈຂອງບ່າວນົງ ບາງເທື່ອອາດທາງໃນທີ່ມັນກວ້າງໆ ອາດຈະໃສ່ອັນອື່ນ ຄັນມີເງິນມີຄຳກໍຊິໃສ່ເຄື່ອງຊັກຜ້າວ່າຊັ້ນເຖາະ ອະນາຄົດ ແຕ່ປັດຈຸບັນຍັງບໍ່ມີດອກ ເວົ້າໄປຊະ ເວົ້າໄປກ່ອນເນາະ. ມື້ນີ້ເພິ່ນກໍເລີຍມາຊ່ອຍ ດຽວຊິພາໄປຮູ້ຈັກກັບຫຼານຊາຍບ່າວນົງເນາະ ເຊິ່ງກະເພິ່ນກະເຮັດຢູທູບຄືກັນ ພໍ່ແມ່ພີ່ນ້ອງ. ເພິ່ນກະສູ້ມາ ເພິ່ນກະເປັນລະດັບຕົ້ນໆຂອງບ່າວນົງນັ້ນແຫຼະ ເພິ່ນນັ້ນແຫຼະຊວນບ່າວນົງເຮັດມາທຳອິດ ຕັ້ງແຕ່ສະໄໝພຸ້ນແຫຼະ ສຶກຂາລາເພດໃໝ່ໆ ເພິ່ນກະຊວນມາ ເພາະວ່າເພິ່ນກໍເຄີຍມີປະສົບການມາກ່ອນເນາະ. ຈັ່ງໃດກໍຝາກໄປກົດຕິດຕາມ ໄປກົດກຳລັງໃຈໃຫ້ເພິ່ນ ພໍ່ແມ່ພີ່ນ້ອງເນາະ. ຖືວ່າເຮືອນໃກ້ບ້ານຄຽງກັນນີ້ແຫຼະ ພໍ່ແມ່ພີ່ນ້ອງ ເປັນຫຼານຂອງບ່າວນົງເອງ ເພິ່ນກໍໄດ້ຊ່ອຍທຸກສິ່ງທຸກຢ່າງທີ່ບ່າວນົງບໍ່ມີ ເພິ່ນກໍໄດ້ຍື່ນມືມາຊ່ອຍຕະຫຼອດ ພໍ່ແມ່ພີ່ນ້ອງນະ. ບ່ອນໃດຊິພາໄປຮູ້ຈັກ ພໍ່ແມ່ພີ່ນ້ອງ ກໍຝາກພໍ່ແມ່ພີ່ນ້ອງໄປກົດໄລກົດຕິດຕາມໃຫ້ເພິ່ນແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈ. ຖ້າມີຜູ້ຮັບຊົມຊ່ອງເພິ່ນຫຼາຍໆ ເພິ່ນກໍຊິໄດ້ໄປນຳບ່າວນົງ ພໍ່ແມ່ພີ່ນ້ອງ ເພາະເພິ່ນກໍຍັງບໍ່ມີກຳລັງໃຈນະ ຕອນນີ້. ເອົາ ໄປໃຫ້ກຳລັງໃຈເພິ່ນແດ່ ພໍ່ແມ່ພີ່ນ້ອງ ເພິ່ນກໍຊ່ອຍບ່າວນົງມາຕະຫຼອດ ແຕ່ເພິ່ນບໍ່ຄ່ອຍໄດ້ອອກສື່ຊື່ໆ ພໍ່ແມ່ພີ່ນ້ອງເນາະ. ໄປຮູ້ຈັກນຳກັນ ບໍ່ຫຼາຍແຍກກັນຫ່າງ ດຽວພໍ່ແມ່ພີ່ນ້ອງຊິລໍຄອຍ ຄອຍລໍ. ນີ້ ກ່ອນອື່ນກໍບ່າວນົງພາເພິ່ນ ເພິ່ນພາໄປຊື້ໄມ້ນີ້ ບັກໄກໆ ພໍ່ແມ່ພີ່ນ້ອງ ໄມ້ນີ້ເກືອບ 20 ເສັ້ນ 20 ເສັ້ນ 20 ກວ່າເສັ້ນ ພໍ່ແມ່ພີ່ນ້ອງ ເພິ່ນແຖມໃຫ້ ເພາະວ່າເພິ່ນວ່າຄົນຮູ້ຈັກກັນ ເພິ່ນແຖມໃຫ້ ເພິ່ນພາໄປຊື້ 20 ເສັ້ນ ກໍປະມານ 100 ບາດ ພໍ່ແມ່ພີ່ນ້ອງ ມີທີ່ໃສໄດ້ 100 ບາດ ໄດ້ບັກຫຼາຍໆໜຶ່ງ ພໍ່ແມ່ພີ່ນ້ອງ 20 ເສັ້ນ 25 ກວ່າເສັ້ນເນາະ. ແມ່ນ ໂດຍ ເອົາ ກ່ອນອື່ນ ສະບາຍດີ. ໂດຍ ສະບາຍດີ ສະບາຍດີບ່າວນົງນະ. ໂດຍ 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 ແນະນຳໂຕແດ່. ຊື່ບ່າວບາງ Channel ເດີພີ່ນ້ອງເດີ. ໂອ້ ເປັນຫຼານຂອງບ່າວນົງນີ້ແຫຼະ. ໂດຍ ມື້ນີ້ກໍເລີຍມາຊ່ອຍເພິ່ນເຮັດບານປະຕູ. ໂດຍ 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 ເຮົາກໍໄມ່ໄດ້ຄ່ອຍອອກໄປທາງເລີນະ. ແລ້ວເວກແລ້ວງານພາລະກິດເພິ່ນຕ່າງໆ ກະເລີຍມາຊ່ອຍເພິ່ນນະ. ໂອ້ ໂດຍ ເພິ່ນເຮັດຜູ້ດຽວກໍເຫິງແລ້ວ ເພິ່ນຊິແລ້ວ. ແມ່ນ ຢ່າເບິດມື້ເນາະ. ແມ່ນ ໂດຍ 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 ເພິ່ນຊິຈັບໄມ້ຕອກໄມ້ນະ. ແມ່ນ ເພື່ອຊິວັດຊິແທກ ຢ້ານກະບໍ່ຖືກແດ່ ພໍ່ແມ່ພີ່ນ້ອງ. ເພິ່ນມາຊ່ອຍກັນ. ໂອ້ ມັນຊ່ອງຢູທູບນີ້ຊ່ອງຫຍັງເກາະ? ຊ່ອງຢູທູບກໍຊື່ວ່າບາງ Channel ຄື ພາສາ ພາສາໄທຂຶ້ນກ່ອນ ຂຽນວ່າບ່າວບາງ ພາສາໄທ ແລ້ວຈະເຫັນໂລດເດີພີ່ນ້ອງເດີ. ໂອ້ ໂດຍ ຂຽນວ່າບ່າວບາງ. ໂດຍ ມັນຊິເຫັນໂລດເນາະ. ແມ່ນ ກໍຈະຂຶ້ນມາໂລດ. ກ່ຽວກັບຫຍັງທີ່ຫຼານເຮັດ? ກະເຮົາໄປແບບຊົນນະບົດ. ໂອ້ ແບບວ່າວິຖີຊີວິດຂອງຊາວບ້ານທີ່ເຂົາຫາຢູ່ຫາກິນແບບເລີນະ. ໂອ້ ເຮົາຈະພາໄປຮູ້ຈັກແບບນີ້. ອໍ ແບບວ່າໄປໝ່ອງນັ້ນໝ່ອງນີ້ກໍໄດ້ຖ່າຍວິຖີຊີວິດຂອງຄົນແຖວເຂດຊົນນະບົດເຮົານີ້ເນາະ. ໂດຍ ໂອ້ ກັບວິຖີຊີວິດຄອບຄົວແດ່. ໂອ້ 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 ຢູ່ບ້ານກໍໄດ້ຖ່າຍໄປແບບນັ້ນແຫຼະ. ໂດຍ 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 ເອົາ ໄປພີ່ນ້ອງ ໄປຮັບຊົມເປັນກຳລັງໃຈໃຫ້ເພິ່ນແດ່. ພິມຄຳວ່າບ່າວບາງ. ໂດຍ ກະຈະຂຶ້ນເລີຍ. ໂດຍ ໂດຍ ຝາກພໍ່ແມ່ພີ່ນ້ອງລຸງປ້າໄປກົດໄລກົດຕິດຕາມໃຫ້ກຳລັງໃຈເພິ່ນແດ່ ເພາະວ່າເພິ່ນກະເປັນຜູ້ລິເລີ່ມຂອງບ່າວນົງນີ້ແຫຼະ ແນະນຳມາຕັ້ງແຕ່ກີ້. ຖ້າບໍ່ມີເພິ່ນ ບ່າວນົງກະບໍ່ໄດ້ ແມ່ນ ບໍ່ໄດ້ມີແຮງບັນດານໃຈຈັກດີ້ເລີຍນະ. ເພິ່ນກະເຮັດມາຫຼາຍປີຢູ່ ແຕ່ວ່າຊ່ວງນີ້ຍອດວິວບໍ່ຢາກດີປານໃດເນາະ. ແມ່ນ ບໍ່ຢາກດີປານໃດ ເພື່ອນນ້ອງກະໄປໃຫ້ກຳລັງໃຈເພິ່ນແດ່. ໂດຍ ຖືວ່າບ່າວນົງຂໍວ່າຊັ້ນເຖາະ ຫຼັງຈາກທີ່ບ່າວນົງກໍຂໍອີກຊ່ອງໜຶ່ງທີ່ບ່າວນົງແນະນຳໃຫ້ພີ່ນ້ອງນັ້ນແຫຼະ ແຕ່ວ່າຊ່ອງນັ້ນບ່າວນົງຊິຄ່ອຍໆພັດທະນາໄປກ່ອນ ຄ່ອຍເປີດໂຕບາດດຽວ. ໂດຍ ເພາະວ່າຊ່ອງນັ້ນບ່າວນົງຍັງບໍ່ທັນ ຈັ່ງໃດແຫຼະ ຍັງບໍ່ທັນພັດທະນາປານໃດ ເພາະວ່າມັນມີໂທລະສັບເຄື່ອງດຽວ ມັນຈະຢ້ານມັນຈັບ ຢ້ານຢູທູບມັນຈັບຜິດຫັ້ນນະ. ກໍເລີຍ ຢູທູບອັນດຽວ ຢູທູບຫຼາຍອັນ ແມ່ນ ເຄື່ອງດຽວເນາະ. ແມ່ນ ຢ້ານຈັ່ງຊັ້ນເລີຍ ກໍເລີຍດົນໆເທື່ອຄ່ອຍອັບລົງ ແຕ່ວ່າບໍ່ຄ່ອຍອັບລົງຫຼາຍດອກ ອາທິດລະຄັ້ງ ຫຼືອາທິດລະສອງຄັ້ງ ຢ້ານມັນຈັບຜິດ ເພາະວ່າດຽວຄັນຈັບຜິດແລ້ວມັນຊິບິນໄປເບິດ. ໄດ້ຍິນເຂົາວ່າ ແຕ່ວ່າເຮົາກໍຢ້ານຄືກັນ. ແມ່ນ ເພາະວ່າເຮົາກໍຜິດພາດມາຫຼາຍເທື່ອ. ເອົາ ພໍ່ແມ່ພີ່ນ້ອງໄປເບິ່ງບັນຍາກາດນຳກັນ ດຽວຊິພາພໍ່ແມ່ພີ່ນ້ອງມາເບິ່ງຕົວນີ້ກ່ອນ. ນີ້ແຫຼະປະຕູ ປະຕູທີ່ຊິເຮັດມານີ້. ອັນນີ້ກໍເລີຍຊິຕອກໃຫ້ມັນແໜ້ນ ທາງເທິງນີ້ກະວ່າຊິໃສ່ໄມ້ ຖ້າມັນເຫຼືອຊິເຮັດໄມ້ເປັນຊ່ອງ ເປັນຊ່ອງ ເປັນຊ່ອງ ເຮັດຄືກັບເຮືອນນ້ອງແດງນະ ພໍ່ແມ່ພີ່ນ້ອງ ຊິເຮັດເປັນຊ່ອງ ເປັນຊ່ອງ ເປັນຊ່ອງ ວ່າຊັ້ນໄດ໋ນະ ວ່າຊິເຮັດຈັ່ງຊັ້ນໃຫ້ມັນດູດີງາມແດ່ໜ້ອຍໜຶ່ງນະ. ຕອນນີ້ກໍຍັງຂາດແຕ່ ບັດມີເງິນບ່າວນົງຊິຊື້ອັນນີ້ແຫຼະ ຫາຊື້ມືສອງເອົາ ກະເບື້ອງ ກະເບື້ອງມືສອງພໍໄດ້ໃສ່ ຈັ່ງໃດກະ ແຕ່ວ່າພວກນັອດພວກນີ້ຊື້ມາເບິດແລ້ວໃຫ້ພີ່ນ້ອງ ເພາະວ່າບ່າວນົງກໍເກັບເທື່ອລະໜ້ອຍ ເທື່ອລະໜ້ອຍ ຊື້ເທື່ອລະໜ້ອຍ ເທື່ອລະໜ້ອຍ ມາເກັບໄວ້ ກໍເລີຍບໍ່ຫາເວລາມາຫັນຂັນໃຫ້ມັນແໜ້ນ ຢ້ານລົມມາ ດຽວມັນຊິພຶງຂຶ້ນ. ພວກນັອດຈັບນີ້ກະຊິຈັບຂອບ ຈັບຂອບມັນໄວ້ພີ່ນ້ອງ ເພາະວ່າລົມມັນຊິພຶງຂຶ້ນເນາະ ແລ້ວກໍຈັບຂອບ ຈັບເສັ້ນກາງແດ່ ແລ້ວກໍປານລົມນີ້ກໍຍັງແຕ່ຂ້າງນີ້ກັບຂ້າງນີ້ ສອງຂ້າງ. ເອົ້າ ໃຫ້ພີ່ນ້ອງໄປຮັບຊົມບັນຍາກາດນຳກັນ. ມື້ນີ້ບໍ່ໄດ້ໄປໃສນະ ຄັນໄດ້ໄປກໍຢ້ານຄ່ຳໆ ກໍຢ້ານບໍ່ໄດ້ອັບຄລິບລົງໃຫ້ພີ່ນ້ອງ ຄ່ອຍວ່າກັນອີກເທື່ອໜຶ່ງ. ເຮັດໃໝ່ ເຮັດໃໝ່ກັນເນາະ ເລື່ອງຄັກ ມັນດີເດ້ ແຂງ ກໍໄດ້ແຕ່ຍາມດິບ ມັນຕາຍ ແຂງ ໃສ່ສາມອັນໄດ້ບໍ່? ມັນແໜ້ນເນາະ ຈັບເສັ້ນ ຈັບອັນນີ້ ມາປຶບ ປຶບ 60 66 ປຶບ 70 ໂອ້ ໂຕ ກໍຖືວ່າໃກ້ຈະສຳເລັດເສັດສິ້ນ ເຮັດໄປເຮັດມາ ກໍຄັກຢູ່ເດ້ເນາະ. ໄປມາເປັນຢູ່ເນາະ. ກໍຄືຢູ່ເດ້ເນາະ ຈະຄືຫຍັງແຫຼະ. ແໜ້ນເລີຍ. ແໜ້ນໜາຖາວອນ. ແນວຂ້າຈະຈັບອອກວ່າຫຼຸດໄຟຫຼຸດມັນເນາະ. ເຫັນໄມ້ນີ້ ໄມ້ແກ່ນເຫຼືອງເພິ່ນວ່າ ເຫຼືອງຄັກອີ່ຫຼີ. ປານເຂົາດອກໄມ້ຈັນ. ເອີ ເຫຼືອງຈົນວ່າຄິດເຫັນແຕ່ຄຸ ອັນສົບຍາຄູດອກ ຍາມເຂົາເຈົ້າໄປງານສົບຍາຄູ. ເອີ ຕັດເອົາໄມ້ຈັນ. ເອີ ຈັກໄມ້ຍໍ ຈັກໄມ້ອັນນີ້ກໍບໍ່ຮູ້ແຫຼະ. ໄມ້ຍໍເຂົາກໍຍັງຢູ່ທ່າຂີ້ມີນະວ່ານະ. ເອີ ມັນຍັງບໍ່ເຫຼືອງເທົ່ານີ້ນະ ໄມ້ຍໍກະ. ນີ້ ປະກົບດູບາດນີ້. ໄປເດີ ບາດນີ້ ມາເບິ່ງ. ເອົາປະກົບເບິ່ງ. ມັນກໍເບົາກວ່າວົງກົບ ມັນກໍເບົາກວ່າບານປະຕູຢູ່ຮ້ານຢູ່ເທາະ. ແມ່ນຢູ່ ຮຽບຮ້ອຍ ບໍ່ຕ້ອງເອົາຫຍັງຫຼາຍ ປິດເປີດໄດ້ ເຂົ້າອອກ ບໍ່ໃຫ້ຄົນເຫັນກໍພໍ. ດີ ບໍ່ໃຫ້ວ່າຈົນ ໄປໃສ່ແຜ່ນກ່ອນທິດ ໄປໃສ່ແຜ່ນກ່ອນ ໃສ່ເນາະ. ເໝາະສົມແລ້ວ. ຫຼູ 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 ເບິ່ງ ຫຼູຫຼາ ສີທອງອາລ່າມ. ອາຍາເດີ ບານປະຕູນີ້ເດີ ມີທາສີເອົາເດີ. ນັ່ງ ແມ່. ເລື່ອມເມົາ ເມົາ. ເຮົາມີ ຣີວິວຫຼັງຈາກທີ່ເຮັດປະຕູແລ້ວ ຖືວ່າລຽບຮ້ອຍໄປພີ່ນ້ອງ. ປະຕູຫ້ອງນ້ຳບ່າວນົງເສັດລຽບຮ້ອຍ ໃຊ້ງານໄດ້ ກຳກັບວັນທີພ້ອມ. ໂອ້ໂຕ 17/11/25 ວັນທີ່ເທພື້ນເສັດລຽບຮ້ອຍ ແຕ່ບໍ່ແມ່ນວັນໃຊ້ມື້ນີ້ພີ່ນ້ອງ ວັນທີ່ໂບກອັນນີ້ລຽບຮ້ອຍ. ໄມ້ເຫຼືອງດີເນາະພີ່ນ້ອງ ເຫຼືອງແບບ ເຫຼືອງຄັກ. ໂອ້ ເສັ້ນໂຕນີ້ຢາກບ້ຽວລົງໜ້ອຍໜຶ່ງພີ່ນ້ອງນະ ເສັ້ນໂຕນີ້ຢາກບ້ຽວລົງໜ້ອຍໜຶ່ງ. ໂອ້ ໄມ້ເຫຼືອງດີ ຊື້ມາ 60 ພັນ ຫຼື 100 ໜຶ່ງກະພໍດີເຫຼືອພີ່ນ້ອງ. ຊື້ນຳເພື່ອນ ເພິ່ນກໍເລີຍແຖມໃຫ້ຫຼາຍ. ເຂົ້າໄປເບິ່ງທາງໃນພີ່ນ້ອງ ນີ້ ລຽບຮ້ອຍ ໃຊ້ງານໄດ້ແລ້ວບາດນີ້. ອ້າວ ມືດ. ໂອ້ ໃຊ້ງານໄດ້ເລີຍບາດນີ້ ໃຊ້ງານໄດ້ແລ້ວ. ຂໍໂທດຂໍອະໄພພີ່ນ້ອງ ສິ່ງທີ່ມີຢູ່ຕອນນີ້ ດຽວຊິຫາຂັນມາໃສ່ ກໍຖືວ່າໃຊ້ງານໄດ້ແລ້ວ. ນີ້ກໍໃສ່ຂອບອີກໜ້ອຍໜຶ່ງພີ່ນ້ອງ ໃສ່ຂອບເພື່ອບໍ່ໃຫ້ມັນດັນເຂົ້າມາໃນຫຼຸດ. ຄັນບໍ່ໃສ່ຂອບແລ້ວມັນຊິປິດບໍ່ໄດ້ ມັນຊິດັນໄປໃນເລີຍ ຕ້ອງໃສ່ຂອບໄວ້. ແจ๋ວ ໄດ້ການບໍ່ຮ້ອຍ. ນີ້ ແກ້ວ ລຽບຮ້ອຍ ເສັດແລ້ວ. ໂອ້ຍ ເກືອບຊິແລ້ວພີ່ນ້ອງ. ເອົ້າ ມື້ນີ້ກະຂໍມົກຂອບໃຈຂອບພະຄຸນແມ່ເພັດອີກຄັ້ງເດີ. ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ. ປີໃໝ່ແລ້ວ ໃກ້ຊິຮອດປີໃໝ່ແລ້ວ ກະມີແຕ່ໃຫ້ລ່ຳໃຫ້ລວຍ ໃຫ້ເຮັງໆ ປັງໆ ສຸຂະພາບແຂງແຮງ ຈັບເງິນໄດ້ເງິນ ຈັບທອງໄດ້ທອງ ຄິດສິ່ງໃດປາດຖະໜາສິ່ງໃດໃຫ້ສົມດັ່ງປາດຖະໜາເດີແມ່ເດີ. ຂໍມົກຂອບໃຈຂອບພະຄຸນຫຼາຍໆ ແມ່ເພັດ.